ກ່ອນອື່ນກໍສະບາຍດີໝູ່ເພື່ອນເບິດສູ່ຄົນ. ຊ່ວງນີ້ກໍເປັນຊ່ວງຫຼັງຫຼິ້ນສົງການບຸນປີໃໝ່ລາວ ກັບຄືນມາຮອດເຍົາຮອດເຮືອນກໍຖືວ່າເງິນຕູດນະ. ຈຳເປັນມື້ນີ້ກໍຕ້ອງໄດ້ລົງໄປແຄມນ້ຳມິ່ງ ເພື່ອເກັບຜັກຫັກໜໍ່ ທຳມາຫາກິນຕາມທຳມະຊາດເໝືອນເດີມ. ທ່າມກາງບັນຍາກາດຟ້າຫຼັງຝົນເນາະ ຟ້າສົດໃສ ແຕ່ຮູ້ສຶກວ່າອາກາດຮ້ອນອົບເອົ້າ ເຫື່ອໄຫຼໄຄຍ້ອຍນະ ຄືວ່າຊົງເສື້ອນີ້ປຽກແຕ່ນ້ຳເຫື່ອ. ແຕ່ແນວໃດກໍຢ່າເດີ ຊີວິດຊາວດອຍລຳບາກຂາດເຂີນ ກໍຕ້ອງຈັ່ງຊີ້ແຫຼະ ທຳມາຫາກິນຕາມທຳມະຊາດຄືແບບນີ້ນະ. ຄ່ອຍຊອກໄປເທື່ອເລັກເທື່ອນ້ອຍເນາະ. ມື້ນີ້ກຳລັງມາຊອກໜໍ່ຫຸ່ນໄຫ ໜໍ່ແມ່ສາງເດີເນາະ. ບັງເອີນຊອກມາຮອດຈຸດນີ້ກໍໄດ້ຍິນສຽງແມງໄມ້ມາເຕົ້າລວມມ່ວນຊື່ນຮ້ອງຂັບຫູ ແຕ່ບໍ່ຮູ້ວ່າແມ່ນສຽງແມງອີ່ຫຍັງເດີເນາະ. ກຳລັງຍອງໃຫ້ເບິ່ງ ມັນທັງຮ້ອງແລ້ວກໍທັງຍ່ຽວ ທັງຍ່ຽວລົງມາປານຫາຝົນນ້ອຍເດີເນາະ ຝົນຝອຍ. ແຕ່ພໍສັງເກດເບິ່ງດີໆແລ້ວ ຄືຊິແມ່ນ ໜ້າຈະແມ່ນແມງອີ່ແຫຼະເນາະ ທີ່ຕອນນີ້ເຫັນໂຕໜຶ່ງສອງໂຕຕາຍ ເຊິ່ງມີມົດກຳລັງຕອມ ກຳລັງຫາມໄປເປັນອາຫານເດີເນາະ. ເບິ່ງ ໜ້າຈະແມ່ນແມງອີ່ແທ້ແຫຼະເນາະ. ຄັນເປັນຈັ່ງຊີ້ແລ້ວກໍຕິດຕາມກວດກາເບິ່ງເຂດຊຸມແມ່ສາງຫັ້ນ ກໍເຫັນຄາບຂອງມັນທີ່ມັນລອກຄາບປະໄວ້ແລ້ວຫຼາຍເຕີບ. ຄາດຄະເນວ່າຕອນຄືນນີ້ໄປຊອກອາດຈະເຫັນນະ ພໍລໍຖ້າແລງປະມານ 7 ໂມງປາຍນະ ໄປກໍຈັ່ງຊີ້ແຫຼະ. ກຳລັງອອກຈາກດິນເດີໂຕນີ້ເນາະ ອອກຈາກດິນມາໃໝ່ ບໍ່ທັນລອກຄາບອີ່ຫຍັງທັງ ກໍເຫັນຫຼາຍເຕີບເດີ. ຍອງໄຟສາຍເຂົ້າໄປເລິກໆຂ້າງໃນກໍຖືວ່າເຫັນຫຼາຍເຕີບເນາະ ທາງຊຸມໄມ້ໄຜ່ນີ້ ກຳລັງໄຕ່ຂຶ້ນຈາກດິນເດີເນາະ. ນີ້ເກັບໄດ້ປະມານນີ້ແຫຼະ ໂຕອອກໃໝ່ຕິດດິນເດ້ ແລ້ວກໍຍອງໄປທາງລຸ່ມ ມັນກໍເຫັນໂຕໜຶ່ງກຳລັງຊິລອກຄາບ ຊິຍອງໃຫ້ເບິ່ງເດີ ເປັນແນວໃດເນາະ. ແມງໄມ້ລອກຄາບ ເປັນໂຕອ່ອນ ເມື່ອໂຜ່ອອກຈາກໜ້າດິນແລ້ວເປັນແນວນີ້ ພໍມັນມາສຸດແລ້ວ ມັນກໍມາຢຸດຢູ່ທີ່ມັນຕ້ອງການ ແລ້ວກໍລອກຄາບນະ. ທຳມະຊາດສ້າງຂຶ້ນເນາະ ມະນຸດເຮົາບໍ່ສາມາດລອກຄາບໄດ້ເນາະ. ຫາກວ່າລອກຄາບໄດ້ກໍຊິຂໍລອກຄາບ ເພື່ອປ່ຽນເປັນໜຸ່ມຢູ່ສະເໝີເນາະ. ສ່ວນຫຼາຍແລ້ວແມງອີ່ນີ້ມັນກໍມັກຈະອອກຢູ່ເຂດປ່າຊ້າງແຫຼະ ບ່ອນທີ່ໄຟລາມປ່າໄປແຕ່ບໍ່ແຮງປານໃດນະ. ສ່ວນຫຼາຍແລ້ວມັນກໍຈະອອກບ່ອນດິນອຸດົມສົມບູນນະ ເຊິ່ງວ່າປະຊາຊົນບໍ່ໃຊ້ເຄມີຫຼາຍແຫຼະ ແລະກໍບໍ່ແມ່ນວ່າມັນຊິອອກສູ່ປີເດີເນາະ ແມງອັນນີ້ ນານໆໄດ້ອອກເທື່ອໜຶ່ງ ປະມານ 2-3 ປີ 4-5 ປີໄດ້ອອກເທື່ອດຽວເດ້. ສົມພໍລົງມາມື້ນີ້ ເຫັນປະຊາຊົນນີ້ລົງມາເປັນແຖວເປັນຂະບວນ ປານໄປຫຼິ້ນບຸນ. ພໍເດິກສ່ຳນີ້ນີ້ ຫຼຽວເບິ່ງສອງຝັ່ງນ້ຳມິ່ງຫັ້ນແມ່ນແຕ່ແສງໄຟສາຍເນາະ ປານແສງໂຕຫິ່ງຫ້ອຍ. ດຽວນີ້ກໍປະມານ 10 ໂມງປາຍເນາະ ຖືວ່າແມງອີ່ນີ້ກຳລັງແຂງແຮງແລ້ວເນາະ ບາງໂຕກໍສ້າງບິນແລ້ວ ບາງໂຕກໍບິນແລ້ວ. ຄືໂຕນີ້ກຳລັງປີກແຂງແຮງເນາະ ກຳລັງຊິບິນອອກຈາກທີ່ຂອງມັນ ເພື່ອໄປສູ່ບ່ອນເພີດເພີນມ່ວນຊື່ນຕາມຄວາມຕ້ອງການຂອງມັນເດີເນາະ. ບາງເທື່ອກໍຊິໄດ້ກັບບ້ານກັບຊ່ອງແລ້ວດຽວນີ້ນະ. ນີ້ ຕອນນີ້ກໍມາຮອດເຮືອນແລ້ວເນາະ ເທໃຫ້ເບິ່ງເດີເນາະ ເກັບໄດ້ປ່ອງໜຶ່ງ ແລ້ວກະໄດ້ໜໍ່ຖົງໜຶ່ງ. ພໍຄາບສອງຄາບຫັ້ນແຫຼະ ຊີວິດຊາວດອຍ ທຳມາຫາກິນຕາມທຳມະຊາດນີ້. ກ່ອນອື່ນມາຮອດກໍຕ້ອງເອົາມາໄຈ້ເນາະ ໄຈ້ເອົາໂຕອ່ອນລ້າງບ່ອນໜຶ່ງ ເອົາໂຕແກ່ລ້າງອີກບ່ອນໜຶ່ງ ເພື່ອບໍ່ໃຫ້ໂຕອ່ອນເລະນະ. ຖ້າລ້າງສັບປົນກັນນີ້ ເວລາເຮົາລ້າງແຫ້ງ ໂຕອ່ອນກໍຊິເລະໝົດ. ຫຼັງຈາກເຮົາໄຈ້ໂຕອ່ອນ ແລ້ວກໍໄຈ້ຂີ້ເຫຍື້ອລຽບຮ້ອຍແລ້ວ ເຮົາກໍຊອກກະຕ່າເພື່ອມາສະລ້າງຂີ້ດິນເນາະ ເພາະວ່າແມງນີ້ມັນອອກຈາກດິນ ແນ່ນອນແລ້ວມັນຕ້ອງຕິດດິນອວຍເນາະ. ມາສະລ້າງຫຼາຍໆລອບເພື່ອໃຫ້ມັນສະອາດ. ເວລາເຮົາເກັບນີ້ ເຮົາກະເກັບປົກກະຕິ ແຕ່ພໍມາຮອດເຮືອນມາໄຈ້ເບິ່ງ ໂອ້ ມີຫຼາຍໂຕເດ້ທີ່ມັນລອກຄາບໃໝ່ ກາຍເປັນໂຕອ່ອນເນາະ. ເຊິ່ງຄາບຂອງມັນນີ້ກໍຕ້ອງໄດ້ໄຈ້ອອກເຊັ່ນດຽວກັນ. ພິເສດເວລາເຮົາລ້າງຈັ່ງຊີ້ເນາະ ເທນ້ຳໃສ່ນີ້ ໂຕໃດ ອັນໃດແມ່ນຄາບແລ້ວມັນກໍຊິຟູເທິງໜ້ານ້ຳ. ອັນໃດແມ່ນໂຕຂອງແທ້ມັນກໍຊິຈົມລົງພື້ນ, ລ້າງກໍຊິງ່າຍຂຶ້ນໜ້ອຍໜຶ່ງເນາະ. ລ້າງໃຫ້ມັນສະອາດເນາະ, ເມື່ອສະອາດແລ້ວກໍເອົາມາໜຶ້ງ, ໜຶ້ງປະໄວ້ຕູ້ເຢັນ ຫຼືວ່າອາດຈະເອົາໄປຕາກກໍດີເນາະ. ເອົາມາຈືນນີ້ມັນກໍຊິແຕກ ຊິອົມນ້ຳມັນເດີ ແມງນີ້. ໄປໜຶ້ງແລ້ວກິນໂຄດມັນໂຄດແຊບເລີຍແຫຼະ. ໃຜບໍ່ເຄີຍລອງແລ້ວກໍມາເອົາເດີ, ຊ່ວງນີ້ຫຼາຍເດີເນາະ. ກາຍຊ່ວງນີ້ກໍບໍ່ມີແລ້ວເນາະ. ນີ້ ຕອນນີ້ກໍລ້າງແລ້ວ. ໂຕນີ້ມັນໂຕອ່ອນເດີເນາະ. ກໍໄດ້ສ່ຳນີ້ແຫຼະ ໄປຜູ້ດຽວ. ອັນນີ້ມັນໂຕແກ່, ແກ່ກໍບໍ່ແມ່ນເນາະ, ບາງໂຕກໍບໍ່ທັນລອກຄາບ. ພໍລ້າງສະອາດໜຶ້ງປະໄວ້ ແລ້ວກໍມາສືບຕໍ່ລ້າງໜໍ່. ອັນນີ້ມັນໜໍ່ຫຸ່ນໄຮ່ ໜໍ່ໄມ້ສ້າງທີ່ຫາໃນມື້ນີ້ ມາລ້າງແລ້ວກໍມາຕົ້ມປະໄວ້ ເພື່ອມື້ອື່ນຈະໄດ້ທຳອາຫານກິນຄາບເຊົ້າ. ຍອມຮັບວ່າເຂດພູສູງບ້ານນອກຄອກນາແບບນີ້ນີ້ ທຳມາຫາກິນຫຍຸ້ງຍາກເນາະ, ເນື່ອງຈາກວ່າແມ່ນ້ຳລຳເຊນີ້ຢູ່ໄກ, ຕ້ອງອາໄສຍາມຝົນພີ້ແຫຼະ ຈຶ່ງຄ່ອຍມີຜັກມີໜໍ່ໃຫ້ຫາຄືແບບນີ້ເນາະ. ຈັ່ງໃດກໍດີເນາະ, ພາຍຫຼັງເຮົາລ້າງທຳຄວາມສະອາດແລ້ວກໍໄປຕົ້ມ ແລ້ວກໍເອົາໃຈໃສ່ຄຸມໄຟສະໝ່ຳສະເໝີ ເພື່ອໃຫ້ໜໍ່ຈືດຈາງແລ້ວຈຶ່ງຄ່ອຍປົງ. ຈາກນັ້ນກໍຕັກປະໄວ້ເພື່ອຈະໄດ້ທຳອາຫານ ຫຼືວ່າທຳເມນູຕາມຄວາມມັກຄວາມຊອບຂອງເຮົາເອງ. ອາດຈະເອົາມາຈ້ຳແຈ່ວບໍ ຫຼືວ່າອາດຈະມາເຮັດແກງເຮັດຫຍັງກໍດີ ເຮັດຂົ້ວກໍດີເນາະ. ແໝ ຕອນນີ້ກໍຮອດຕອນເຊົ້າແລ້ວເນາະ, ຄົວສຳເລັດແລ້ວ. ພາລູກພາເມຍມາກິນເຂົ້ານຳກັນເດີເນາະ. ເມນູອາຫານມື້ນີ້ກໍແມ່ນແກງໜໍ່ໃສ່ຢານາງ ແລະກະໜຶ້ງແມງອີ່ ຈ້ຳແຈ່ວ. ແຈ່ວຫັ້ນກະ ທຳອິດກະແມ່ນຈ້ຳແຈ່ວທຳມະດາ, ແຕ່ພໍກິນໄປຄຳໜຶ່ງແລ້ວກະ ໂອ້ຍ ຄິດຮອດແຈ່ວຂອງອ້າຍກຸ້ງເດ້ເນາະ, ແຈ່ວປາບຳຊຳເໜືອຂອງອ້າຍກຸ້ງນີ້. ຕອນນີ້ກໍເອົາມາໃສ່ ເອົາໜໍ່ຈັກລຳຈັກເຫຼັ້ມມາຄຸຍຄືອ້າຍກຸ້ງເບິ່ງຄືແຊບ. ໂອ້ຍ ສຸດຍອດເລີຍກິນນີ້. ສົມພໍອ້າຍກຸ້ງໂຄສະນາກິນ, ມາກິນຕົວຈິງກໍແຊບຄືດັ່ງເຈົ້າຂອງວ່າເດ້ເນາະ. ອາຫານຖືກໃຈ, ກິນອີ່ມເນາະ, ແຂງແຮງ. ຂໍຂອບໃຈເດີ ໝົດສູ່ຄູ່ສູ່ຄົນ, ຢູ່ດີມີແຮງ. ແລ້ວພົບກັນໃໝ່.